ຫຼາຍຄົນຢາກລວຍຈາກການເທຣດ, ແຕ່ບໍ່ແມ່ນທຸກຄົນທີ່ຈະເໝາະກັບການເທຣດ. ຄົນທີ່ຈະເຂົ້າມາເທຣດຄວນເປັນຄົນແບບໃດ? ແນ່ນອນ, ຕ້ອງເປັນຄົນທີ່ມີວິໄນ, ບໍ່ໃຊ້ອາລົມໃນການຕັດສິນໃຈ. ຕ້ອງເປັນຄົນທີ່ມີຄວາມອົດທົນ, ເພາະກຳໄລບໍ່ໄດ້ເກີດຂຶ້ນທຸກມື້ ແລະ ຕ້ອງເປັນຄົນທີ່ຍອມຮັບຄວາມສ່ຽງໄດ້. ກ່ອນລົງທຶນ, ເຮົາຕ້ອງສຶກສາຫຍັງແດ່? ແນ່ນອນ, ເຮົາຕ້ອງສຶກສາພື້ນຖານຕະຫຼາດການເງິນ, ຮຽນຮູ້ການວິເຄາະກຣາຟ ແລະ ແນວໂນ້ມລາຄາ, ເຂົ້າໃຈການບໍລິຫານເງິນ ແລະ ທີ່ສຳຄັນຄືການຄວບຄຸມອາລົມຂອງຕົນເອງ. ການເທຣດທີ່ໄດ້ກຳໄລເປັນແນວໃດ? ການເທຣດທີ່ດີບໍ່ຈຳເປັນຕ້ອງຊະນະທຸກຄັ້ງ, ແຕ່ກຳໄລຕ້ອງຫຼາຍກວ່າການຂາດທຶນໃນໄລຍະຍາວ. ຍົກຕົວຢ່າງເຊັ່ນ, ເຮົາເທຣດ 10 ຄັ້ງ, ຊະນະສີ່ຄັ້ງ, ແພ້ຫົກຄັ້ງ, ແຕ່ເຮົາກໍຍັງມີກຳໄລໄດ້. ການເທຣດທີ່ເສຍເປັນແນວໃດ? ເທຣດໂດຍບໍ່ມີແຜນ, ໃຊ້ອາລົມຕັດສິນໃຈ, ຢາກລວຍໄວເກີນໄປ, ສຸດທ້າຍເງິນຂອງເຮົາຫາຍໄປໃນພິບຕາ. ການລົງທຶນບໍ່ແມ່ນການພະນັນ, ແຕ່ເປັນເກມຂອງຄວາມຮູ້, ວິໄນ ແລະ ການຄວບຄຸມຕົນເອງ. ຖ້າເຈົ້າຮຽນຮູ້ກ່ອນລົງທຶນ, ຕະຫຼາດຈະເປັນໂອກາດ, ແຕ່ຖ້າເຈົ້າເຂົ້າມາໂດຍບໍ່ຮູ້, ຕະຫຼາດອາດເປັນບົດຮຽນລາຄາແພງ.